ເນາະ ແຕ່ລະຄົນພຸ້ນ. ເບິ່ງເກີບກ່ອນຊິຫາ. ວ້າວ ຍັງນີ້ ໂອ້ ນຶກວ່າຊິຊີ້ໃສ່ເບິ່ງເງິນ ວ່າເປັນຫຍັງກໍເກີບ ມັນເປັນຫຍັງຫັ້ນນະ. ເກີບຫາບ. ວ້າ ໄປເບິດເລີຍອັນນີ້ເນາະ. ເບິ່ງຫາເບິ່ງເງິນແດ່ ຂໍເບິ່ງເງິນແດ່ໄດ້ບໍ່? ໄດ້. ໃສ ມານັບເບິ່ງຢູ່ຫາ ນ້ອງຈົງເທົ່າໃດເຈົ້າ? 50. 50 ພັນ. ໂດຍ. ສະເພາະມື້ນີ້ບໍ່? ໂດຍ. ອໍ ຮະ? 45. 45. ໂອ້ ທາງນີ້ນີ້ 30. 30. ມັນກໍຂຶ້ນຢູ່ກັບຂອງເຄື່ອງຂາຍເຮົາຄືກັນອັນນີ້ເນາະ. ໂດຍ. ລົດຖີບເດ້ ເປັນຢູ່ໄດ້ ຂີ່ໄດ້ຢູ່ບໍ່? ບໍ່ໄດ້ລະ ຂາຍຊື້ເຂົ້າແລ້ວ. ຮະ? ຂາຍຊື້ເຂົ້າແລ້ວ. ຂາຍຊື້ເຂົ້າແລ້ວ. ໂດຍ. ຂາຍຫວຽດ. ຂາຍຫວຽດຊື້ເຂົ້າແລ້ວ. ໂດຍ. ມັນຫັກແລ້ວຕີນມັນ. ເອົາຢູ່ບໍ່ ທາງນີ້ກະ? ເອົາຢູ່ເນາະ. ອໍ ຈັກແມ່ນຫຍັງ ເອົາເລີຍເນາະ. ໂດຍ. ບໍ່ເອົາແຕ່ຂີ່. ໂອ້ຍ ໂອ້ຍ ໄປບາດນີ້ເດີ ຄ່ອຍເມືອ ເບິ່ງໄດ໋ ເບິ່ງລົດເບິ່ງລາງໄດ໋. ຫາບໜໍ່ໄມ້ມາຂາຍ ຫາບຕົວນີ້ເມືອບາດນີ້ເນາະ. ອ້າວ ພີ່ນ້ອງເນາະ ນຶກວ່າແມ່ນຜູ້ໃດ ໂອ້ຍເນາະ. ທາງນ້ອງໆເພິ່ນທີ່ກ່ອນໜ້າ ຖືວ່າຜ່ານມານີ້ປະມານ 1 ປີແລ້ວເນາະ ພີ່ນ້ອງເນາະ 1 ປີປາຍ. ມາຮອບນີ້ນີ້ ທາງນ້ອງໆເພິ່ນຈົນໃຫຍ່ເປັນສາວເບິດແລ້ວ ພີ່ນ້ອງເນາະ. ແຕ່ເຮົາຮູ້ນຳກັນກໍຄືນ້ອງຄົນກາງນີ້ແຫຼະ ພີ່ນ້ອງເນາະ. ນ້ອງຈົງ ພີ່ນ້ອງເນາະ ນ້ອງຈົງທີ່ກ່ອນໜ້າພຸ້ນແຫຼະເນາະ ເຮົາກໍເຄີຍເຂົ້າໄປຊ່ວຍເຫຼືອເບື້ອງຕົ້ນທາງນ້ອງເພິ່ນຢູ່ ແລ້ວກໍມີຜູ້ໃຫຍ່ຊື້ຈັກກະຍານ ຫຼືວ່າຊື້ລົດຖີບເນາະ ເພາະວ່າຊ່ວງນັ້ນນ້ອງເພິ່ນກໍກຳລັງຮ່ຳກຳລັງຮຽນຢູ່ເນາະ ພີ່ນ້ອງເນາະ. ໜ້າຈະພາກັນມາແຕ່ຂາຍໜໍ່ໄມ້ເນາະ ຂາຍແນວຢູ່ແນວກິນນີ້ແຫຼະ ພີ່ນ້ອງເນາະ. ເອົາ ດຽວລົງໄປຖາມ ໄປພູດໄປຄຸຍກັບທາງນ້ອງໆເພິ່ນກ່ອນເນາະ ພີ່ນ້ອງເນາະ. ບັນຍາກາດນີ້ແດດຮ້ອນເອົ້າມື້ນີ້ ພີ່ນ້ອງເອີຍເນາະ. ຮ້ອນເອົ້າແຮງ ແສບບີໆເລີຍ. ເອົາ ຈອດລົດທາງນີ້ກ່ອນ ອັນນີ້ເນາະ. ເອີຍ ສະບາຍດີລະ. ສະບາຍດີ. ໂດຍ ປ້າ ສາມສາວອັນນີ້ເນາະ ພາກັນມາແຕ່ໃສ? ຂາຍໜໍ່ໄມ້. ຂາຍໜໍ່ໄມ້. ໂອ້ຍ ເອົາ ບໍ່ສຽງ ອັນນີ້ໄມ້ກ່ອນ. ປ້າ ນ້ອງຈົງເນາະ ຈົນໃຫຍ່ເປັນສາວເນາະ. ອໍ ແມ່ນແນ່ເນາະ. ໂດຍ ນ້ອງຈົງບໍ່? ໂດຍ. ທາງນີ້ເດ້ສາ ຊື່ຫຍັງລູກເຈົ້າ? ບໍ່ສຽງ ນາງ ຊື່ນາງ. ຜູ້ກາງຫັ້ນເດ້ ຊື່ນີ້ຫຍັງເກາະ? ນ້ອງຊາ. ຮະ? ນ້ອງຊາ. ນ້ອງຊາ. ໂດຍ. ຢູ່ຄົນລະກຸ່ມກັນບໍ່ ຢູ່ເຮືອນ? ໂດຍ. ແຕ່ວ່າເປັນໝູ່ກັນເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ຂາຍເບິດແລ້ວໜໍ່ໄມ້ລູກ? ເບິດແລ້ວ. ໂອ້ ເບິ່ງເນາະ ແຕ່ລະຄົນພຸ້ນ. ເບິ່ງເກີບກ່ອນຊິຫາ. ວ້າວ ຍັງນີ້ ໂອ້ ນຶກວ່າຊິຊີ້ໃສ່ເບິ່ງເງິນ ວ່າເປັນຫຍັງກໍເກີບ ມັນເປັນຫຍັງຫັ້ນນະ. ເກີບຫາບ. ວ້າ ໄປເບິດເລີຍອັນນີ້ເນາະ. ໂດຍ ໃສ່ເກີບແມ່. ໃສ່ເກີບແມ່. ໂດຍ. ໂອ້ຍເນາະ. ເອົາ ຈຳລາວບ່າວໄດ້ຢູ່ບໍ່? ຈຳໄດ້. ຈຳໄດ້ຢູ່ເນາະ. ໂດຍ. ເອົາ ຊ່ວງນີ້ບໍ່ໄດ້ໄປເຂົ້າໂຮງຮ່ຳໂຮງຮຽນບໍ່? ບໍ່. ມື້ນີ້ຄົນຕາຍຢູ່ເຮືອນ. ຮະ? ຄົນຕາຍ. ຄົນຕາຍ. ໂດຍ. ຄົນໃນຄອບຄົວນີ້ບໍ່? ບໍ່ແມ່ນ ຄົນຢູ່ໃນບ້ານ. ຄົນໃນບ້ານນີ້ບໍ່? ໂດຍ. ອໍ ຄົນໃນບ້ານນີ້ເສຍເນາະ. ໂດຍ. ແຕ່ວ່າເຈົ້ານີ້ບໍ່ໄດ້ເຂົ້າໂຮງຮຽນແມ່ນບໍ່? ໂດຍ. ອອກແລ້ວເນາະ. ໂດຍ. ອອກເອົານ້ອງ. ອອກເອົານ້ອງ ຫາເຄື່ອງຂອງມາຂາຍເນາະ. ໂດຍ. ເອົາຊະພີ່ນ້ອງເອີຍ ດີແຕ່ວ່າມີຮົ່ມເນາະ. ຊຸມເຈົ້າກິນເຂົ້າກິນນ້ຳນະບໍ່ນີ້ນະ? ຍັງ. ຫື? ຍັງ. ເຂົ້າເຊົ້າກິນແລ້ວ? ໂດຍ. ເຫຼືອແຕ່ເຂົ້າທ່ຽງແມ່ນບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ພໍດີວ່າຫາກໍມາແຕ່ກິນເຂົ້າ ທາງບໍ່ສຽງກະເຫັນທາງນ້ອງໆເພິ່ນ ມານັ່ງເຊົາເມື່ອຍເນາະ ກໍເລີຍແວະມາຖາມເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກໍຖືວ່າໄປຊຸມື້ບໍ່ຊຸມເຈົ້ານະ? ໂດຍ. ບໍ່ໄດ້ຢຸດເລີຍບໍ່? ບໍ່. ອໍ ບໍ່ເມື່ອຍບໍ່? ເມື່ອຍ. ເມື່ອຍຢູ່. ໂດຍ. ເຮັດແນວໃດບາດນີ້ເນາະ ເມື່ອຍກໍຈຳເປັນຕ້ອງສູ້ແລ້ວເນາະ. ເອົາ ມາເບິ່ງຄວາມຂະຫຍັນຂອງທາງນ້ອງເພິ່ນກ່ອນຊະມື້ນີ້ເນາະ. ເທົ່າໃດກໍລູກ? 14. 14 ປີ. ນ້ອງຊາເດ້ລູກ? ອາກີ 15. ຮະ? 15. 15 ປີ. ໂອ້ ທາງນ້ອງນາງເດ້? ລຸ້ນດຽວກັນບໍ່? ສ່ຳກັນບໍ່? ບໍ່ ລາວເປັນຜູ້ນ້ອງລາວ ແຕ່ລາວສູງ. ອໍ ຊິປະມານ 13 ເນາະ. ໂດຍ. ຮອດບໍ່ 13 ປີ? ໂອ້ຍເນາະ ເຈົ້າຂາຍຫຍັງມື້ນີ້ນະ? ຂາຍໜໍ່ໄມ້ກັບ ຂາຍໜໍ່ໄມ້ກັບແມ່ນຫຍັງອັນນີ້ນະ? ຂ້ອຍກໍບໍ່ຮູ້ຈັກເຂົາເອີ້ນຫຍັງ. ເອົ້າ ເຈົ້າເອົາມາຂາຍເຈົ້າບໍ່ຮູ້? ໂດຍ. ກິນໄດ້ຢູ່ບໍ່ຊະ? ກິນໄດ້. ບໍ່ເບື່ອບໍ່? ບໍ່. ໃສນະ ມາເບິ່ງຢູ່ຫະ. ໂອ້ຍ ຂອງແຊບເດ້ນີ້ນະ ຫຼອກກະລັນງາ ໂອ້ຍ ບໍ່ແມ່ນ ຫຼອກແຄ ສາວສີຫຼອກແຄ ອັນນີ້ນະ ເຈົ້າບໍ່ເອົາມາຂາຍ? ໂດຍ. ເຈົ້າເຮັດຖົງແນວໃດນີ້ນະ? ຖົງ 10 ພັນ. ຖົງ 10 ພັນ. ໂດຍ. ໜໍ່ໄມ້ນັ້ນຂາຍເບິດແລ້ວເນາະ? ໂດຍ. ທາງນີ້ໄດ້ສະເບິດແລ້ວລູກ ໜໍ່ໄມ້ຊຸມເຈົ້າ? ທາງນີ້ກໍເບິດຄືກັນບໍ່? ໂດຍ. ໄດ້ໜໍ່ໄມ້ຄົນລະຈັກຖົງໄປຫາມື້ນີ້ ຄືເບິດໄວແທ້? ເກົ້າຖົງ. ເກົ້າຖົງ. ໂດຍ. ຖົງເທົ່າໃດເກາະ? ຖົງ 5,000. ຖົງ 5,000. ທາງເຈົ້າເດ້ນ້ອງຈົງ? 10. 10 ຖົງ. ໂດຍ. ຖົງເທົ່າໃດເກາະ? ຖົງ 5,000. ຖົງ 5,000 ຄືກັນ. ໂດຍ. ທາງນ້ອງນາງ? ຫົກຖົງ. ຫົກຖົງ ຂາຍເບິດແລ້ວເນາະ? ໂດຍ. ໂອ້ ໃສນະ ເບິ່ງຫາເບິ່ງເງິນແດ່ ຂໍເບິ່ງເງິນແດ່ໄດ້ບໍ່? ໄດ້. ໃສ ມານັບເບິ່ງຢູ່ຫະ ນ້ອງຈົງເທົ່າໃດເຈົ້າ? 50. 50 ພັນ. ໂດຍ. ສະເພາະມື້ນີ້ບໍ່? ໂດຍ. ອໍ ເກັ່ງນີ້ເນາະ ນີ້ເນາະ 50 ພັນ. ນ້ອງຊາເດ້ລູກ ເທົ່າໃດນັ້ນເຈົ້ານະ? ຮະ? 45. 45. ໂອ້ ທາງນີ້ນີ້ 30. 30. ມັນກໍຂຶ້ນຢູ່ກັບຂອງເຄື່ອງຂາຍເຮົາຄືກັນອັນນີ້ເນາະ. ໂດຍ. ນີ້ ຫາບອັນນີ້ເນາະ. ໂດຍ. ຈົນເຫຼື້ອມເບິດເນາະ ໄມ້ຄານກະ ໄມ້ຫາບ. ອັນນີ້ເດ້ຊະ ຂອງເຈົ້າບໍ່ນີ້ ຂອງນ້ອງນາງບໍ່ນີ້? ໂດຍ. ແຕ່ລະຄົນນີ້ຕ້ອງມີໂຕນີ້ໄປນຳເນາະ ຫາບ. ເມືອແລ້ວໄປໃສຕໍ່ບັດນີ້? ບາງທີກໍໄປຫາໜໍ່ໄມ້ ບາງທີກໍຢູ່ເຮືອນ ຢ້ານຄົນຕາຍ ຢ້ານຜີຫຼອກ. ຢ້ານເປັນຢູ່ບໍ່? ໂດຍ. ໂອ້ຍເນາະ ໄປຫາແຕ່ເຊົ້າ ແລ້ວກໍມາຂາຍ ແລ້ວກໍບາງເທື່ອກໍຊິໄປຫາອີກ. ໄປນຳກັນສາມຄົນນີ້ບໍ່? ໂດຍ. ໄກຢູ່ບໍ່ໝ່ອງໄປຫາ? ຢູ່ ຮະ? ພູ ຢູ່ພູພຸ້ນ. ໄປຢູ່ພູພຸ້ນ. ໂດຍ. ຂຶ້ນພູຂຶ້ນຜາພຸ້ນເດ້ເນາະ. ໂດຍ. ອັນໄດ້ເງິນນີ້ໄປເຮັດຊື້ຫຍັງນ້ອງຈົງລູກ? ຊື້ເຂົ້າ. ເອົາ ເປັນຫຍັງຊື້ຄືເຂົ້າ? ເຂົ້າໝົດແລ້ວ. ບໍ່ມີເຂົ້າກິນບໍ່? ໂດຍ. ຊື້ແຕ່ເຂົ້ານະນີ້ເນາະ ຄັນຊິເວົ້າກະ. ໂດຍ. ທາງນ້ອງຊາເດ້ລູກ? ຂ້ອຍຊື້ເຂົ້າຄືກັນ ຊື້ເກືອ ຊື້ໝາກເຜັດ. ຊື້ເຂົ້າ ຊື້ເກືອ ຊື້ໝາກພິກ. ໂດຍ. ແຕ່ວ່າຍັງບໍ່ທັນໄດ້ຊື້ເນາະ. ໂດຍ. ທາງນ້ອງນາງເດ້? ຊື້ເຂົ້າ. ເຂົ້າອີກແລ້ວທາງນີ້ກໍເນາະ. ໂດຍ. ນ້ອງຈົງຢູ່ໃນຄອບຄົວນັ້ນຈັກຄົນກໍບໍ່ຊຽງລືມແຫຼະ? ລວມເບິດນະ ທັງອາຍະຫຍັງນະ? ອາຍະ ຫົກ ເຈັດ. ເຈັດຄົນ. ໂດຍ. ເຈັດຄົນເນາະ. ໂດຍ. ແລ້ວກໍຍັງຢູ່ເຮືອນຫຼັງເກົ່າຫັ້ນເດ້ເນາະ. ໂດຍ. ໂອ້ ລົດຖີບເດ້ ເປັນຢູ່ໄດ້ ຂີ່ໄດ້ຢູ່ບໍ່? ບໍ່ໄດ້ແຫຼະ ຂາຍຊື້ເຂົ້າແຫຼະ. ຮະ? ຂາຍຊື້ເຂົ້າແຫຼະ. ຂາຍຊື້ເຂົ້າແຫຼະ. ໂດຍ ຂາຍຫວຽດ. ຂາຍຫວຽດຊື້ເຂົ້າແຫຼະ. ໂດຍ ມັນຫັກແລ້ວຕີນມັນ. ອໍ. ມັນໄປບໍ່ໄດ້ແຫຼະ. ຄັນຊິເວົ້າກໍມັນເກົ່າ ມັນຫຸ ມັນພັງແລ້ວ ກໍເລີຍຂີ່ບໍ່ໄດ້ ກໍເລີຍເອົາໄປຂາຍ. ໂດຍ. ຂາຍໃຫ້ຫວຽດ. ໂດຍ ໃຫ້ແມ່ຊື້ເຂົ້າແລ້ວ. ຂາຍໃຫ້ເທົ່າໃດໃຫ້ຫວຽດນະລູກ? ໄດ້ 50 ພັນ. 50 ພັນ. ໂດຍ. ຄັນບັກໃຫຍ່ 50 ພັນນີ້ເນາະ ໄດ້ເຂົ້າ 3 ໂລ 2 ໂລໜຶ່ງອັນນີ້ເນາະ. ໂດຍ. ຂາຍແຕ່ເຫິງແລ້ວບໍ່? ມື້ອັນນັ້ນ ມື້ວັນຈັນ ມື້ອັນນັ້ນນັ້ນຂາຍ. ຫາກໍຂາຍນີ້ບໍ່? ໂດຍ. ບໍ່ມີຂີ່ແລ້ວບາດນີ້ເນາະ. ໂດຍ. ໂອ້ ເຮັດຈັ່ງໃດຊະບາດນີ້? ທາງນີ້ກໍມີແຕ່ຫາເງິນຊື້ເຂົ້າເນາະ. ທາງນ້ອງຊານີ້ເດ້ ຖ້າຢູ່ນຳກັນຈັກຄົນຄອບຄົວລູກ? ຮະ? ລາວບໍ່ມີແມ່. ເອົ້າ ແມ່ໄປໃສນະ? ຕາຍແລ້ວແມ່ລາວ. ເອົາ ຢູ່ກັບໃຜຊະຕອນນີ້ນະລູກ? ຢູ່ກັບພໍ່. ຢູ່ກັບພໍ່. ອໍ ເປັນກຳພ້າ ກຳພ້າແມ່ເດ້ນີ້ເນາະ. ໂອ້ ມີນ້ອງຢູ່ບໍ່? ນ້ອງຈັກຄົນ? ນ້ອງສາມຄົນ. ອ້າຍເອື້ອຍ. ອໍ ແຕ່ວ່າຕອນນີ້ກໍຢູ່ນຳກັນນັ້ນ ມີແຕ່ພໍ່ເນາະ ເສົາຫຼັກເນາະ. ແມ່ນັ້ນເສຍແລ້ວເນາະ. ທາງນ້ອງນາງນີ້ໄດ້ສະຈັກຄົນຢູ່ຄອບຄົວລູກ? ເຈັດຄົນ. ເຈັດຄົນ. ພໍ່ແມ່ຍັງຄົບເບິດຢູ່ບໍ່? ເນາະ ໃນຊຸມເຈົ້ານີ້ເປັນໝູ່ຄູ່ກັນອັນນີ້ເນາະ. ໂດຍ. ໄປໃສກໍຫາຢູ່ຫາກິນນຳກັນເນາະ. ໂດຍ. ຂ້ອຍອອນຊອນເກີບເຈົ້າເດ້ເນາະ. ຂາຍໃຫ້ຂ້ອຍຊະເປັນຫຍັງເກີບ? ຢ້ານເຈົ້າບໍ່ເອົາ. ຢ້ານເຈົ້າບໍ່ເອົາ. ຂາຍບໍ່? ຂາຍເຈົ້າ. ແລກປ່ຽນບໍ່ ເອົາບໍ່? ເອົາແລກປ່ຽນບໍ່ ກັບບໍ່ຊຽງເອົາບໍ່? ເອົາ. ຂາດ. ໂອ້ ເກີບອັນໃສກໍເກີບແມ່ຊັ້ນບໍ່ ເຈົ້າເວົ້ານະ? ໂດຍ. ໂອ້ ເກີບເຈົ້ານະບໍ່ໄດ້ມີຊັ້ນບໍ່? ບໍ່ ມັນຂາດແລ້ວ ຕອນເຮົານັ້ນໄປເອົາຫີນກັບອັນນີ້ ເຮົາຂຶ້ນພູນັ້ນ ພູຢູ່ເຮືອນອັນນັ້ນນະ. ຂຶ້ນພູແລ້ວເກີບຂາດ. ໂດຍ. ແລ້ວຖິ້ມເລີຍ. ໂດຍ. ໂອ້ຍເນາະ ສັດ. ແລ້ວໃສ່ເກີບແມ່. ຢືມເກີບ ຢ່າ ຄັນຊິເວົ້າກໍຂໍຢືມເກີບແມ່ມາກ່ອນເນາະ. ໂດຍ. ເກີບແມ່ກໍໜັກສາຫັດແລ້ວເນາະ ພໍແຮງແຫຼະ ໄປເບິດແຫຼະ ເປື່ອຍເບິດແຫຼະ. ເບິດແລ້ວ. ຊຸມເຈົ້າຢາກໄດ້ເຂົ້າຊັ້ນບໍ່? ໂດຍ. ເຂົ້ານັ້ນໂລເທົ່າໃດຊະດຽວນີ້ນະ? ໂລ 15. ໂລ 15 ພັນ. ໂລ 15 ພັນ. ມີເຂົ້າກໍຕ້ອງມີເກືອ ປາແດກ ແປ້ງນົວເດ້ເນາະ ຢູ່ກິນເນາະ. ໂດຍ. ໂອ້ ແດດເນາະ ດີແຕ່ວ່າມີຮົ່ມນີ້ແຫຼະນີ້. ຂາຍເບິດແລ້ວ ຈັກໜ້ອຍກໍຊິພາກັນຍ່າງເມືອບາດນີ້ເນາະ. ໂດຍ. ເຮົາຊຽງກໍຊິຫວນຕ່າວຂຶ້ນໄປທາງພຸ້ນ ພີ່ນ້ອງ ທາງເຊໂປນພຸ້ນແຫຼະ ຊິກັບໄປພຸ້ນ ແຕ່ວ່າເຫັນທາງນ້ອງໆເພິ່ນຢູ່ນີ້ ຈົນໃຫຍ່ຈົນອັນນັ້ນເບິດແລ້ວເນາະ. ໂອ້ ບໍ່ໄດ້ມາແຕ່ເຫິງເດ້ ໂພດໂພ. ທາງແມ່ຕູ້ອັນທີ່ວ່າລາວມອງບໍ່ເຫັນ ລາວກໍຍັງຢູ່ເຮືອນຫັ້ນບໍ່ດຽວນີ້ກະ? ໂດຍ ລາວໄປຂໍແລ້ວ ໄປຂໍເຂົ້າ. ໂອ້ ຫາຂໍເຂົ້າຂໍນ້ຳເລີຍ. ໂດຍ. ລາວໄປຢູ່ລະບ້ານ. ໄປເລື້ອຍໆແລ້ວລາວກໍເນາະ. ໂດຍ. ໂອ້ ປ້າເນາະ ຊຸມື້ບໍ່ໄປອັນນີ້ນະ? ໂດຍ. ມື້ວານນີ້ກໍມາຂາຍຄືກັນບໍ່? ມື້ວານນີ້ເອົານ້ອງຊຸມນີ້ໄປ. ອັນທາງຊຸມເຈົ້າມາຂາຍມື້ວານນີ້ເນາະ. ໂດຍ. ມື້ນີ້ກໍມາ ມື້ອື່ນເດ້? ມື້ອື່ນກໍມາ. ມື້ອື່ນກໍມາຄືເກົ່າອີກ. ໂດຍ. ສ່ວນຫຼາຍມີແຕ່ໜໍ່ໄມ້ບໍ່ລູກຂາຍ? ໂດຍ. ໜໍ່ໄມ້ຈິລໍຫຍັງຊີ້ບໍ່ມີບໍ່? ຈິລໍມີຂາຍຢູ່ບໍ່? ບໍ່ໄດ້ໄປຂຸດ. ບໍ່ໄດ້ໄປ ບໍ່ໄດ້ໄປຂຸດ. ໂດຍ. ເນາະ ເອົາ ຂະຫຍັນດີພີ່ນ້ອງເນາະ ແຕ່ວ່າເລີກຮ່ຳເລີກຮຽນແຫຼະ ເພື່ອເອົານ້ອງເອົາໜຸ່ມຫາຢູ່ຫາກິນ ຫາຄ້າຫາຂາຍ. ຍັງບໍ່ທັນໄດ້ກິນເຂົ້າຢູ່ເນາະ. ເອົາຊະ ກ່ອນຈະເດີນທາງເມືອ ດຽວບໍ່ຊຽງມີແນວມາມອບໃຫ້ ເອົາຢູ່ບໍ່ລູກ? ເອົາ. ເອົາຢູ່ບໍ່? ຄືສຽງເບົາແທ້ ເອົາຢູ່ບໍ່? ເອົາຢູ່ບໍ່ທາງນີ້ກະ? ເອົາຢູ່ເນາະ. ອໍ ຈັກແມ່ນຫຍັງ ເອົາເລີຍເນາະ. ໂດຍ ບໍ່ເອົາແຕ່ຂີ້. ໂອ້ຍ ດີ ລາວກໍຊ່າງເວົ້າໄປແລ້ວເນາະ. ເມື່ອຍເດ້ຂ້ອຍ ເອົາ ພໍໄດ້ຫົວນຳກັນເນາະ. ຈົກນີ້ເນາະ ອັນຕະລາຍເດ້ນີ້. ເອົາເບິດ ແຕ່ວ່າຂໍບໍ່ເອົາຢ່າງດຽວເນາະ. ໂອເຄ ເອົາ ຄັນວ່າເອົາ ດຽວອັນນ້ອງຈົງເອົາມາຈັບກ້ອງໃຫ້ບໍ່ຊຽງ ເຈົ້າ ຊຸມເຈົ້ານັ່ງຢູ່ນີ້ແລ້ວລູກເດີ. ເອົາ ຈັບກ້ອງໃຫ້ບໍ່ຊຽງ ແລ້ວກໍຕາມມາ ໄປ ມາພີ້ກ່ອນ. ໂອ້ຍເນາະ ບໍ່ຄັກແທ້. ເອົາ ເບິ່ງກ່ອນຊະບາດນີ້ ພໍດີວ່າມີອັນນີ້ແຫຼະພີ່ນ້ອງເນາະ ແຕ່ລະຄອບຄົວກະຫຼາຍ. ອັນທາງນ້ອງຊາຍ່າງມາດິລູກ ມາເອົາເຄື່ອງນີ້ກ່ອນ ເອົາມາພີ້ກ່ອນກໍໄດ້ ມານຳກັນເບິດກໍໄດ້. ດຽວເອົາໄປວາງຫັ້ນກ່ອນ ແລ້ວຈັ່ງພາກັນເມືອ. ເອົາຫິ້ວໄປພຸ້ນກ່ອນລູກ. ເອົາ ຈັບມາກ່ອນ ດຽວເຮົາໄປວາງພຸ້ນກ່ອນກໍໄດ້. ເອົາ ໄດ້ກີ້ແລ້ວ ໂອເຄ ຈັບຫູມັນນີ້ ຈັບຫູມັນນີ້. ເອົາໄປວາງໄວ້ຫັ້ນກ່ອນລູກ ດຽວມາເອົາອີກເດີ. ໄປເຊຍເດີ ໄປ ຢ່າ ຢ່າ. ໃສ່ ເອົາໄປຕັ້ງພຸ້ນແຫຼະ. ເອົາລູກ ຈັບກ່ອນ ມັນຢາກໜັກແດ່. ອັນນີ້ເຂົ້າສານ ອັນນີ້ເຂົ້າສານ. ແລ້ວກະອັນນີ້ ໂອເຄ ໄປ ມາພີ້ເຮົາບາດນີ້. ໂອ້ຍ ເອົາ ໄປແຫຼະ ນັ່ງໝ່ອງເກົ່າພຸ້ນແຫຼະ ໄປ. ນັ່ງລຽງລົງ ໄປ ນ້ອງຈົງ ໄປນັ່ງລຽງນຳກັນພຸ້ນແຫຼະ. ເອົາ ມີຢູ່ສາມຫໍ່ ໃຜຊິເອົາ? ເອົາໂລດລູກ ເອົາ ໄປຍ່າງເມືອຈັ່ງພາກັນກິນເອົາ. ໂອ້ ຮ້ອນ ຮ້ອນ ຮ້ອນ. ອັນນີ້ເປັນຈຸດທີ່ນັ່ງໝ່ອງລໍລົດໂດຍສານໄດ້ນີ້ເນາະ ພີ່ນ້ອງເນາະ. ໂອ້ ເອົາ ອັນນີ້ແມ່ນເບິດນີ້ ດຽວຊິມອບໃຫ້ຊຸມເຈົ້າເດີ. ໂດຍ ໃຫ້ສ່ຳກັນ ບໍ່ໃຫ້ຄົນອື່ນຫຼາຍ ບໍ່ໃຫ້ຄົນນີ້ໜ້ອຍ ໃຫ້ສ່ຳກັນເລີຍເນາະ. ເພາະວ່າແຕ່ລະຄອບຄົວກໍມີຄອບຄົວກໍຫຼາຍພີ່ນ້ອງເນາະ. ໄດ້ເອົານີ້ແຫຼະ ຊິມາໃຫ້ທາງນ້ອງໆເພິ່ນກ່ອນ ເພາະວ່າຕ້ອງການເຂົ້າ ຫຼັກໆແລ້ວກໍເປັນຫຍັງເກາະຈໍນະ ປາແດກແປ້ງນົວຊັ້ນບໍ່? ເກືອ ໝາກພິກເນາະ. ເອົາ ອັນນີ້ທາງນ້ອງຈົງ ເອົາຮັບເອົາທີລະຄົນເດີລູກເດີ. ນົບມື ເອົາລູກ ຂອບໃຈ. ໂອເຄ ເອົາ ອັນນີ້ທາງນ້ອງຈົງ ແລ້ວກະທາງນ້ອງຊາ ເອົາລູກ ໂອເຄ ຕາມມານ້ອງນາງ ເອົາລູກ ເອົາ ແລ້ວກະຕໍ່ມາ ເອົາ ນ້ອງນາງອີກ ເອົາ ນ້ອງຊາ ໂອເຄ ເອົາ ສຸດທ້າຍບາດນີ້ ອ້າວ ນັ້ນແຫຼະພີ່ນ້ອງເອີຍ ເນາະ ນັ້ນມັນມີນີ້ແຫຼະ ຄືຈະເວົ້າແຫຼະ ນ້ຳຕານ ເກືອ ປາແດກເດີ ແລ້ວກະມີແຕ່ແນວກິນເບິດຫັ້ນແຫຼະເນາະ ບໍ່ແມ່ນແນວເບື່ອດອກ. ຄັນເວົ້າຄືນ້ອງຈົງກິນນີ້ ຂ້ອຍຫງາຍທ້ອງເອົາເລີຍກິນ ຂ້ອຍຍອມແລ້ວ. ບໍ່ໄຫວຄືກັນແຫຼະຂ້ອຍເນາະ. ເອົາ ໂອເຄ ເຈົ້າ ດຽວມັນຊິເຫ່ຍ ເອົາມາຕົ້ມກິນ. ພໍດີເດ້ນີ້ ໄດ້ແມ່ຄ້ານີ້ໄດ້ຫາບເມືອບາດນີ້ເນາະ. ໂອ້ຍ ຄັກເລີຍບາດນີ້. ດີໆ ໄປຊະເນາະ ດຽວທາງນ້ອງໆເພິ່ນກໍຊິໄດ້ເມືອກິນເຂົ້າກິນນ້ຳ. ມີແຕ່ວ່າອັນ ນົບມືເດີລູກເດີ ອັນເຄື່ອງຂອງທີ່ບໍ່ຊຽງມອບໃຫ້ຊຸມເຈົ້ານີ້ ເປັນຂອງທາງຜູ້ໃຫຍ່ໃຈບຸນ ເພິ່ນຢູ່ຕ່າງປະເທດ ເປັນຄອບຄົວສີຊຽງໃໝ່ເນາະ. ດີໃຈຢູ່ບໍ່ລູກ? ດີໃຈ. ໂອ້ຍເນາະ ເອົາ ຖ້າຊື້ນີ້ກໍ ໂອ້ ເບິດເງິນກໍຫຼາຍເຕີບຢູ່ເດ້ນີ້ເນາະ. ອັນນີ້ແຫຼະພໍໄດ້ເມືອແບ່ງກັນກິນ ພໍໄດ້ອັນນີ້. ທາງນ້ອງຈົງນີ້ກໍມີນ້ອງມີນຸ່ງແລ່ນເມືອນີ້ ແລ່ນໃສ່ລາວໄດ້ນີ້ເນາະ. ໂດຍ. ນ້ອງລາວນີ້ ອັນຜູ້ຫຍັງກໍຜູ້ຊາຍແຫຼະເນາະ. ໂດຍ. ເຫັນນີ້ແລ່ນໃສ່ລາວໄດ້ນີ້ ວ້າຍ ດີໃຈບໍ່ແມ່ນງ່າຍແຫຼະເນາະ. ເອົາລູກ ເອົາ ນົບມື ຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່. ຂອບໃຈເດີ. ອວຍພອນໃຫ້ເພິ່ນນຳລູກຫຼ້າ ໃຫ້ເພິ່ນຢູ່ດີມີແຮງ ຄືເຈົ້າເວົ້າຕະກີ້ຫັ້ນນະ. ຢູ່ດີມີແຮງເດີ. ນົບມືໃສ່ໜ້າເອິກພີ້ລູກ. ເອົາ ພາກັນນົບມື ເອົາລູກ ທາງນ້ອງຈົງກໍໄດ້ ເວົ້າຄົນດຽວກໍໄດ້. ຢູ່ດີມີແຮງເດີ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ ທີ່ມອບເຂົ້າຂອງໃຫ້ລູກ ທີ່ມອບເຂົ້າຂອງໃຫ້ລູກ. ຂໍໃຫ້ລາບລື່ນໂຊກໝານ ຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍ ຕະຫຼອດປີຕະຫຼອດໄປ ຕະຫຼອດປີ. ອ້າວ ຂ້ອຍເວົ້າວົນໄປວົນມາບໍ່ເຈົ້າ? ເອົາດີໆ ເອົາດີໆ ລູກຫຼ້າ. ໃຫ້ນ້ອງຊາດີບໍ່ເອົາ. ເອົາຊະ ເອົາ ທາງນ້ອງຊາກໍໄດ້. ເອົາລູກ ທາງນ້ອງນາງກໍໄດ້ຊະ. ເອົານະ ຂອບໃຈເພິ່ນ ແລ້ວກໍອວຍພອນອວຍໄຊໃຫ້ເພິ່ນກໍສອງຢ່າງຫັ້ນແຫຼະລູກ. ເອົາໃຫ້ເພິ່ນ ເວົ້າດັງໆ ລູກ. ບາດນີ້ ເອົາ ເອົາໃໝ່ ເອົາໃໝ່ ເອົາ. ຂອບໃຈເດີ. ຂອບໃຈທາງຜູ້ໃຫຍ່ຊິລູກ. ຂອບໃຈທາງຜູ້ໃຫຍ່. ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ມີແຕ່ສຸຂະພາບເຂັ້ມແຂງ ມີແຕ່ສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ. ເອົາ ສາທຸລູກຫຼ້າ. ສາທຸ. ດີໃຈເວົ້າບໍ່ເປັນບໍ່? ໂດຍ. ເກີດແລ້ວນີ້ເນາະ. ເອົາ ກະບໍ່ເປັນຫຍັງເນາະ ເພາະວ່າທາງນ້ອງເພິ່ນກໍບໍ່ໄດ້ເຂົ້າກ້ອງນານ ແລ້ວກະຄຳເວົ້າຄຳຈາກໍຊິຍັງບໍ່ທັນໄດ້ຄຸ້ນເຄີຍແດ່ ເພາະວ່ານີ້ກໍຂຶ້ນຢູ່ກັບການຝຶກຝົນພີ່ນ້ອງເອີຍ. ໂອ້ ລະວັງເດີ ຫາເງິນເຫ່ຍເດີ ອອກເມືອແລ້ວຂ້ອຍເກັບເອົາຮຽບຮ້ອຍໄດ໋. ໄປ ໃສ່ ໂອເຄລູກ ພາກັນຫ້ອຍໃສ່ ອັນນີ້ໃຫ້ມັນຄານເຈົ້າ ບາດນີ້ພາກັນເມືອບາດນີ້ເດີ. ໂດຍ. ໄປ ເອົາ ສະບາຍດີ ເອົາ ສະບາຍດີ. ໂດຍ ເອົາ ໄປ ພາກັນເມືອເຮົາບາດນີ້. ເອົາມາໃຫ້ເພິ່ນກ່ອນກໍໄດ້. ໄປ ພາກັນເມືອກິນເຂົ້າກິນນ້ຳກ່ອນ. ເອົາ ເຮັດພິທີໄດ້ຫ້ອຍເອົາ. ມາຂາຍໜໍ່ໄມ້ພໍດີ ເອົານີ້ແຫຼະແຈກຈ່າຍທາງນ້ອງໆເພິ່ນພີ່ນ້ອງເອີຍ. ຂະຫຍັນ. ເອົາ ເຂົ້າເດ້ ຊິເຮັດແນວໃດບາດນີ້? ໄດ້ບໍ່? ເອົາເກາະໃສ່ນີ້ກໍໄດ້ນີ້ ເກາະໃສ່ແຕ່ເຮັດສົບໃສ່ນີ້. ເອົາລອງເບິ່ງ ລອງເບິ່ງ. ຫັ້ນແຫຼະ ມັນມີຮູມັນຢູ່ເດ້ ມີຮູມັນຢູ່ ຊີ້ໆເອົາກໍໄດ້ ເພາະວ່າມັນເປັນກະເປົາຍືດຢູ່. ຫັ້ນເດ້ ຄືທາງນ້ອງນາງເຮັດຫັ້ນເດ້ ໄດ້ຢູ່. ເປົາຍືດຍົນຢູ່ຫັ້ນເດ້ ເອົາ ໄດ້ແລ້ວຮະ ເຫຼືອຍ່າງພຸ້ນແຫຼະເນາະ ກິໂລ ເກືອບ 2 ກິໂລພີ່ນ້ອງເອີຍ ໄກເຕີບຢູ່. ໂອ້ຍ ໄປລຸກບາດນີ້. ເອົາ ເອົາ ເບິ່ງກ່ອນ ເບິ່ງກ່ອນ. ໂອ້ຍ ໄປບາດນີ້ເດີ ຄ່ອຍເມືອ ເບິ່ງໄດ໋ ເບິ່ງລົດເບິ່ງລາງໄດ໋. ຫາບໜໍ່ໄມ້ມາຂາຍ ຫາບອັນນີ້ເມືອບາດນີ້ເນາະ. ໂອ້ຍ ເອົາ ດີໃຈນຳ ດີໃຈນຳພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ທີ່ບໍ່ຊຽງຢາກມີຖົງຍັງຊີບຕິດໄວ້ລົດ ກະບາງເທື່ອບາງທີກໍຈັ່ງຊີ້ແຫຼະພີ່ນ້ອງເນາະ ພົບເຈີທາງນ້ອງໆເພິ່ນຫາເຄື່ອງຂອງມາຂາຍ ແລ້ວກໍພໍໄດ້ແຈກຈ່າຍນີ້ແຫຼະພີ່ນ້ອງເນາະ. ພໍໄດ້ເມືອຢູ່ມີກິນໃນຄອບໃນຄົວ ແລ້ວແບ່ງເບົາພາລະເນາະ. ໂອ້ ດີໃຈເດ້ນີ້ພີ່ນ້ອງເອີຍເນາະ ໄດ້ຊ່ຳນີ້ນີ້ ປ້າ ເຂົ້າ ແລ້ວກໍຖົງຍັງຊີບເນາະ ຄົນລະຊຸດ ຖືວ່າເປັນຊຸດເລີຍແຫຼະພີ່ນ້ອງເນາະ. ມີເຂົ້າມີເນື້ອຢູ່ເນື້ອກິນ. ເອົາ ທາງນ້ອງຈົງເນາະພີ່ນ້ອງເນາະ. ພີ່ນ້ອງ FC ເຮົາກໍອາດຈະລືມໄປແລ້ວບໍ່ຈັກພີ່ນ້ອງເນາະ ເພາະວ່າກໍນານແລ້ວພີ່ນ້ອງ ຈົນນ້ອງເພິ່ນກໍຈົນໃຫຍ່ເປັນສາວແລ້ວ ຕັ້ງແຕ່ນ້ອຍໆພຸ້ນ ຕັ້ງແຕ່ຊ່ວງເຮົາບຸກເບີກໃໝ່ ແຕ່ເຂດຂອງທາງນ້ອງແຊເນາະ ທັງສາວແຊ ນ້ອງຮອນດ້າ ນ້ອງອັນນັ້ນຕະກີ້ແຕ່ກ່ອນພຸ້ນແຫຼະພີ່ນ້ອງເອີຍເນາະ. ໄປ ບັດນີ້ພີ່ນ້ອງເນາະ ມີແຕ່ວ່າກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ. ຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນທາງຄອບຄົວສີຊຽງໃໝ່ເນາະ ສຸກກາຍສະບາຍໃຈ ທັງຜູ້ໃຫ້ ແລະກະທັງຜູ້ຮັບເດີເນາະ ທັງຜູ້ເບິ່ງ ທັງຜູ້ແຍງນຳກັນເນາະ ທີ່ຕິດຕາມ ແລະກະຮັບຊົມເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງ ໝັ້ນຍືນ ສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ມີແຕ່ອາຍຸໝັ້ນຂວັນຍືນ ໂຊກລາບ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ບາຍບາຍເດີ ພົບເຈີກັນໃນຄລິບໜ້າ ພີ່ນ້ອງເນາະ ວ່າເຮົາຊິເດີນທາງໄປໃສແດ່ເນາະ. ບາຍບາຍເດີ ພີ່ນ້ອງເດີ ສະບາຍດີ.